ເອົາຂຶ້ນອີກໜ້ອຍໜຶ່ງ ໂມນ້ອຍບໍ່ອອກຕິຊັ້ນນີ້ ມັນຄືວ່າຂັດກັນຕົວນີ້. ເອົາຂຶ້ນອີກ. ບໍ່ຢູ່ ດິນນະ ຕົວນີ້ບໍ່ແຂງ ຕິດເປືອກ. ສະບາຍດີພີ່ນ້ອງ ມື້ນີ້ຊິໄປເອົາລູກໝູ ຢູ່ເຮືອນເພິ່ນເນາະ ພຸ້ນ ເຮືອນຫຼັງນັ້ນເນາະ ເຫັນບໍ່? ເຮືອນຫຼັງນັ້ນແຫຼະ ເຫັນບໍ່? ລູກໝູ ໝູບ້ານເຮົານີ້ແຫຼະ ໝູບ້ານ ບໍ່ແມ່ນໝູປ່າເນາະ ເປັນໝູບ້ານທີ່ວ່າພວກເຂົາລາວລ້ຽງເນາະ ເຂົາເຈົ້າລ້ຽງ. ແມ່ຫັ້ນສີ່ໂຕ ພໍດີລູກມັນອອກມາເບິດສີ່ໂຕ ເບິດສີ່ໂຕຫັ້ນປະມານ 19 ໂຕເນາະ ປະມານ 19 ໂຕ. ນີ້ກໍໝູຄືກັນ ສ່ຳນີ້ແຫຼະລູກ ໂຕຊິໄປເອົາດຽວນີ້ນະ. ບັນຍາກາດ ຝົນຕົກເມື່ອກີ້ເນາະ ແຕ່ວ່າຕົກບໍ່ແຮງ ຕົກຄ່ອຍໆ. ບາງຄົນກະລົງໄຖນາແລ້ວ ບາງຄົນກະຍັງເນາະ ຄືໃນຊຸມນີ້ ນີ້ເຮືອນຫຼັງນີ້ເນາະ ໄຖແລ້ວ ໄຖຮົກ. ເຮັດໄວແລ້ວໄວເນາະ ເຮັດຊ້າແລ້ວຊ້າ. ບັນຍາກາດບ້ານເຮົາ ເຫັນບໍ່? ສວຍງາມພີ່ນ້ອງ. ສະບາຍດີ ເຮັດຫຍັງຢູ່ເດ້? ເຈົ້າຂອງເຮືອນພຸ້ນ ເຈົ້າຂອງເຮືອນ ປັ້ນກັນແທ້ນາ. ນີ້ແມ່ເຮືອນແມ່ໃຫຍ່. ໄປໃສເບິດແຫຼະ? ສາວນ້ອຍ ຢ້ານບໍ່? ຢ້ານ ບໍ່ ຢ້ານບໍ່? ຢ້ານ ອັນວ່າ ຢ້ານເນາະ ຢ້ານແຫຼະ ບໍ່ຢ້ານດອກ. ເດໂມ ນີ້ໂຕສີແດງນີ້ເນາະ. ຈັບ ເອີ ໄດ້ລະຕົວໜຶ່ງ. ໃສ່ກະສອບບານນັ້ນບໍ່ ມັດຕີນມັນກ່ອນບໍ່? ກະສອບມັນນີ້ຢ້ານມັນບໍ່ຢູ່ ຢ້ານມັນຂາດ. ຕົວນີ້ເນາະ ນີ້ຕົວນີ້ອີກ ຕົວນີ້ແຫຼະ ບໍ່ແມ່ນ ຕົວແດງ ບໍ່ ຕົວນີ້ຕົວວ່າ ເອີ ຕູດ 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 ຕົວແດງບໍ່? ຕົວແດງກັບຕົວ ນີ້ເດ້ ວ່າຕົວເຖິກເດ້ ເອີ ແນ່ ຕົວເຖິກ ອໍ ອັນແອກະໄອ້ເຊັດລະບືນ ເພາະເອົາຕົວ ອາຈານແລ້ວນີ້ ຕົວນີ້ ເຮົາເອົາຄູ່ຕົວນີ້ ເອົາຕົວດຳ ເອົາຕົວດຳ ຕົວດຳຄືມີແຕ່ຕົວກີ້ເຮີ້ຍ ອັນນີ້ ອັນຈາເຫຍື່ອແລ້ວ ອັນນີ້ຫາຕົວແມ່ນີ້ ກໍຕົວແມ່ຕົວ ເອີ ເຖິກຫັ້ນໂຕສີແດງຕົວ ເອີ ຕົວສີແດງນີ້ ກັນ ບໍ່ ສາມ ກໍພໍດີນະ ກໍຫັ້ນແຫຼະ ອັນນັ້ນ ຕົວຜູ້ຕົວໜຶ່ງ ຕົວແມ່ສອງໂຕ ກັບຕົວແມ່ອີກຕົວດຳຕົວໜຶ່ງ ແລ້ວກໍຕົວຜູ້ຕົວແດງຕົວໜຶ່ງ ເຮີ້ຍ ຈ້າເອ ມ່ວນແລ້ວນອນນາເນາະ ອັນສຽນວິສຽນ ຮະ ໂອເຄ ສຽນວິສຽນໂຕຊິລໍ ຄິດວ່າຊິຈັບຕົວດຳກ່ອນ ບໍ່ມີຂະໜົມເອົາມາໃຫ້ມື້ນີ້ ເອີ ມີ ຍັງ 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 ກິນບໍ່ຂະໜົມ ມາ ເອີ ແຊບເນາະ ກິນຂະໜົມເນາະ ແຊບເນາະ. ແຂ່ງກັນຮ້ອງເລີຍ. ເອົາ ພີ່ນ້ອງ ຕອນນີ້ກະເດີນທາງກັບ ຫຼັງຈາກມາເອົາໝູແລ້ວເນາະ ນີ້ ສອງໂຕ ສາມກັບຂ້ອຍຖືນີ້ເນາະ ນີ້ເດ້. ໂຕສັ້ນນັ້ນບໍ່ໄດ້ບໍ່? ເອົາມັດກ່ອນຕິລະ. ໂຕນັ້ນບໍ່ໄດ້ ສັ້ນໂພດບໍ່? ໃຫຍ່. ເດ້ ມານີ້ມິດ ດູ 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 ນີ້ ສາມໂຕພວກເພິ່ນ ໂຕຜູ້ໂຕໜຶ່ງ ໂຕແມ່ສອງໂຕ ໂຕຜູ້ໂຕນີ້ເນາະ ໂຕມີຂາສີດຳ ແລ້ວໂຕດຳກັບໂຕແດງ ສອງໂຕແມ່. ຝາກກົດໄລກົດແຊໃຫ້ແດ່ພີ່ນ້ອງ ຖືກໃຈກໍກົດຕິດຕາມແຮ່ງດີເນາະ ເພື່ອຈະເບິ່ງຄລິບຕໍ່ໄປເນາະ ເພາະວ່າຊິໄດ້ອັບເດດຄລິບໄປເລື້ອຍໆເນາະ. ຄລິບໃດທີ່ວ່າມັນມີສາລະທີ່ໜ້າສົນໃຈກໍຊິຖ່າຍໃຫ້ເບິ່ງເນາະ. ວິຖີຊີວິດບ້ານໆເນາະ ກໍແບບນີ້ແຫຼະພີ່ນ້ອງ ຫາເຊົ້າກິນຄ່ຳ. ອັນນີ້ຄືກັນ ນີ້ກໍລົງທຶນແຫຼະພີ່ນ້ອງ ຊື້ໄມ້ນີ້ກໍຫ້າລຳ ລຳໜຶ່ງ 10,000 ເນາະ ໄມ້ສັງໄຟເນາະ. ຊື້ຫ້າລຳ ເພິ່ນແຖມໃຫ້ລຳໜຶ່ງ. ປົກກະຕິໄມ້ສັງໄຟບໍ່ໄດ້ເດ້ ລຳໜຶ່ງ 10,000 ປະມານ 15 ຫຼື 20 ເນາະ ລຳໜຶ່ງ. ໂຕນີ້ແພບັດກໍເອົາແພບັດເກົ່າເນາະ ແພບັດໂຕທີ່ເຂົາໃຊ້ປີກາຍ ເລີຍເອົາມາໃສ່ ເພື່ອລົດຕົ້ນທຶນ. ຄັນຊິຊື້ສັງກະສີມາມຸງກະ ມັນກະແພງເນາະ ກໍເລີຍເຮັດແບບຊົ່ວຄາວເນາະ. ກະທົນຢູ່ພີ່ນ້ອງ ປະມານປີໜຶ່ງໄດ້ຢູ່. ອັນນີ້ກະໃຊ້ແລ້ວປີໜຶ່ງ ແຕ່ວ່າບໍ່ໄດ້ຖືກນ້ຳຝົນຄືແນວນີ້ເນາະ. ອັນນີ້ລອງເອົາມາມຸງເປັນອັນ ເປັນແນວມຸງເນາະ ວ່າມັນຊິທົນກັບນ້ຳຝົນຫຼືບໍ່ປີໜຶ່ງເນາະ ໜ້າຈະທົນຢູ່. ຄລິບນີ້ກະສ່ຳນີ້ແຫຼະພີ່ນ້ອງ. ນີ້ ຍາດກັນກິນແລ້ວບັດນີ້ ເອົາ ສ່ຳຊິກິນ ບຸຈາສາມໂຕ. ກິນໃຫ້ອີ່ມໆເດີ ຍິນບໍ່?